ກໍເອີ້ນຍຳຫອຍນາງລົມນີ້ ແລ້ວກໍອອກມັນໆ ໃສ່ຫຼາຍ ຊອບກິນ ໂອ້. ສະຫວັດດີ ກາບສະຫວັດດີ ສະບາຍດີພໍ່ແມ່ພີ່ນ້ອງເໝິດທຸກຜູ້ທຸກຄົນ. ມື້ນີ້ກໍພົບກັບພໍ່ຄົວຄືເກົ່າຄືເດີມພີ່ນ້ອງ. ເພີ່ມເຕີມກໍຄືຫອຍນາງລົມຊົງເຄື່ອງ ຍຳຫອຍນາງລົມນັ້ນເອງພີ່ນ້ອງເອີຍ. ເຮົາກໍໃສ່ມາ ຢາກກິນພີ່ນ້ອງ ໃສ່ມາແລ້ວຮຽບຮ້ອຍແລ້ວພີ່ນ້ອງ. ຍຳເຂົ້າໄປກັນນີ້ຮຽບຮ້ອຍແລ້ວ. ອັນນີ້ກະທຽມຈຽວ ຫອມຈຽວ ກະທຽມຈຽວບໍ? ຫອມຈຽວກໍເຕັມໝົດເລີຍພີ່ນ້ອງ ຈົນບໍ່ເຫັນຫອຍນາງລົມ. ພິກເຜົາ ພິກເຜົາ ນ້ຳຈິ້ມເຮົາກໍລາດມາຮຽບຮ້ອຍແລ້ວພີ່ນ້ອງ. ລາດມາແລ້ວ ຜັກເຮົາກໍມີ ອັນນີ້ ໂອ້ ເສຍເວລານະ ສະຫຼັດພີ່ນ້ອງ ແລ້ວກໍຍອດກະຖິນ ກະຖິນ ໝາກແຕງຄົນລະສອງລູກ ສາມລູກນະ. ອັນນີ້ເຮົາກໍເດັດໃສ່ນີ້ກໍໄດ້. ມາພີ່ນ້ອງ ມາກິນນຳກັນເດີພີ່ນ້ອງ. ກ່ອນທີ່ໄປກິນກໍຢ່າລືມຝາກກົດໄລ ກົດແຊ ກົດຊັບສະໄຄ ຢ່າລືມກົດກະດິ່ງຕິ່ງໆນຳເດີຈ້າພີ່ນ້ອງ. ມາ ມາ ພີ່ນ້ອງ ເບິ່ງໆ ມາຈ້າ ເພື່ອນເກົ່າເພື່ອນໃໝ່. ນ້ຳລາຍໄຫຼແລ້ວ ເນື້ອແຊບໄປເດ້ພີ່ນ້ອງ. ຢາກແຮງ ພໍ່ຄົວຢາກນະ ເບິ່ງຄົນບໍ່ຢາກກິນຫຼາຍສ່ຳໃດພີ່ນ້ອງ. ແຊບເນາະ ຫວານ ລົດຊາດແບບແຊບໆ ຫອຍນາງລົມ ພິກເຜົາກໍໂຄລາດແລ້ວພີ່ນ້ອງ. ຍຳຫອຍນາງລົມມັນ ຍຳຫອຍນາງລົມ ກໍເອີ້ນຍຳຫອຍນາງລົມນີ້ ເຂົ້າກັນເນາະ ຫອມ ແອ່ນ ຫອມ ແລ້ວກໍອອກມັນໆ. ຫອມມັນໆ ຫວານ ກິນຍອດກະຖິນມັນຈະຫວານໆ ແມ່ນຫອມຂອຍ ຫອມນີ້. ເມນູງ່າຍໆ ພີ່ນ້ອງ ຊື່ມັນນະພີ່ນ້ອງ ແຕ່ໜ່ວຍໃຫຍ່ເດ້ພີ່ນ້ອງ. ລູກມັນໃຫຍ່ໆ. ລໍເງິນເດືອນອອກ ໄປຈັດອັນຫອຍນາງລົມໃຫຍ່ເນາະ. ໝາກກະຖິນນີ້ກໍໄປເກັບເອົາໃນກາງທາງ ກໍຍັງບໍ່ອອກຈັກເທື່ອ ກາງທາງ. ມີຄົນຍ່ຽວໃສ່ບໍ່? ຫອມໆ ຫອມຈຽວນີ້ກໍຫອມຄັກຫອມແນ່. ໝົດເທົ່ານີ້ບໍ່ ກະທຽມຈຽວ? ຍັງ. ຈະໃສ່ຫຼາຍ ໃສ່ຫຼາຍໆ ແຊບ. ແຊບບໍ່? ເອົາມາ ເອົາມາ ເອົາມາ. ກະທຽມຈຽວມາແລ້ວພີ່ນ້ອງເອີຍ ໃສ່ຫຼາຍ ຊອບກິນ ໂອ້ ໃສ່ໝົດເລີຍລະ ເສຍດາຍ. ມາພີ່ນ້ອງ ມາສົດນຳກັນເດີບັດນີ້. ໃສ່ຫຼາຍ ແຊບຫຼາຍພີ່ນ້ອງ ມັກກິນນັ້ນເອງ ຈະໃສ່ຫຼາຍ ຈະໄດ້ເພິ່ນມັກກິນພີ່ນ້ອງ ໃສ່ຫຼາຍ ມັນຫອມເນາະ ຫອມ. ຖ້າວ່າເປັນຫອມຍັງບໍ່ທັນກ່ຽວ ຈະໄດ້ບໍ່ກິນເດີ ມັນຂິວເນາະ. ບັນຍາກາດກໍຄືເກົ່າພີ່ນ້ອງ ລົມພັດວີໆ ຍາມແລງໆ. ກິນແລ້ວເຈັບລີ້ນແທ້ລະ. ກິນຫຍັງ ເຈັບຢູ່ປາກ ເຈັບຢູ່ປາກ. ຊື່ນີ້ຄືບໍ່ເຂົ້າບໍ່ແຖມ ເຂົ້າບໍ່ແຖມອະ ບໍ່ແຖມ ມັນແບບຊື້ໃນ ໄວ້ໃນຕະຫຼາດ ຊື້ໃນຮ້ານແບບຂາຍອາຫານທະເລອະ ມັນບໍ່ມີຍອດກະຖິນເນາະ. ເຮັດໃສ່ແລ້ວບໍ່ກົວ ມັນແຊບເນາະ. ຍຳຫອຍນາງລົມ ຍຳກະທຽມຈຽວ. ກະທຽມຈຽວຖົງໜຶ່ງໝົດເລີຍ. ມັນເຂົ້າກັນດີນະກັບ ມັນຫວານ. ມາສົດນຳກັນເດີພີ່ນ້ອງ. ມື້ນີ້ໃສ່ມືບໍ່ໄດ້ແລ້ວມື້ນີ້. ສົດເອົາ ສົດເອົາເນາະ. ພໍ່ຄົວພາກິນຫຍັງກໍກິນພີ່ນ້ອງ ແນວແຊບ. ຫອຍນາງລົມນີ້ກິນສຸກບໍ່ແຊບບໍ່? ໜ່ວຍກິນເນາະ. ສຸກກໍແຊບບໍ່? ແຊບບໍ່? ນອນເລີຍໜຽວ ມັນຕ້ອງດິບນີ້. ມັນຕ້ອງເປັນແບບອັນນີ້ ພລິກເຜົາປະ. ມາ ເອົາມາຫາ ຍັງບໍ່ກິນ. ກິນບໍ່ໄດ້ແລ້ວຂ້ອຍ ພໍ ມາກິນເນາະ. ເຮີ້ຍ ນັບໄປ. ໂຕມັນກໍໃຫຍ່ຢູ່ເດ້ພີ່ນ້ອງ ບໍ່ໄດ້ນ້ອຍເດ້. ມັນແດດອອກ. ດຽວຝົນກໍຕົກ. ອ່ະ ຄົນລະໂຕຫາ. ແຊບພີ່ນ້ອງເອີຍ. ຫວານຈ້ວຍໆ. ພລິກເຜົາ. ແຊບແຮງ. ເລຍບໍ່? ໝົດເນາະ. ເລຍຖາດບໍ່? ເຫຼືອແຕ່ອັນນັ້ນ ເບິ່ງພີ່ນ້ອງ. ເຫຼືອແຕ່ຖາດໂຄໂລພີ່ນ້ອງ. ສະບາຍ ລ້າງນິດໜ້ອຍ. ເອົາ ພີ່ນ້ອງ ສຳລັບຄລິບນີ້ກະໝົດພີ່ນ້ອງເອີຍ ຍັງເຫຼືອແຕ່ຄາດ ບໍ່ເຫຼືອຫຍັງຈັກຢ່າງເລີຍມື້ນີ້ ໝົດກ້ຽງ. ວ່າຈະເລຍໄດ້ດິ ກ້ຽງເລີຍພີ່ນ້ອງເອີຍ. ເອົາ ສຳລັບຄລິບນີ້ເຮົາກະຈົບພຽງສ່ຳນີ້ນະພີ່ນ້ອງເນາະ. ຄລິບໜ້າພໍ້ກັນໃໝ່ ຢ່າລືມກົດໄລ ກົດແຊ ກົດຕິດຕາມ ພີ່ນ້ອງຊອກກິນໄປແຊບໄປໃນ Channel ນະພີ່ນ້ອງ. ຝາກໄປຕິດຕາມທາງເຟສນຳເດີພີ່ນ້ອງເດີ. ອ່ະ ກ່າວຄຳວ່າ ສະຫວັດດີ ສະບາຍດີ.